ສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນ, ມື້ນີ້ມາພົບກັບຊ່ອງອາຕຽນໄລຟ໌ສະໄຕສະບາຍດີພີ່ນ້ອງເບິດສູ່ຄົນ, ມື້ນີ້ກໍມາຢູ່ນາຄືເກົ່າເດີພີ່ນ້ອງເດີ. ອັນນີ້ເປັນກະທ່ອມນ້ອຍເນາະ ທີ່ອາຕຽນໄດ້ຢູ່ເນາະພີ່ນ້ອງ. ກໍບໍ່ໄດ້ໄປຖ່າຍຄລິບທາງໃດພີ່ນ້ອງ, ກໍຄືຢູ່ບ້ານນີ້ແຫຼະພີ່ນ້ອງ. ຄິດວ່າມື້ອື່ນມື້ຮືນີ້ຊິໄປຖ່າຍຄລິບພີ່ນ້ອງ ຢູ່ບຸນສ້າງພີ່ນ້ອງ. ເປັນງານບຸນຊ່ວງເຮືອພີ່ນ້ອງ. ສຳລັບພີ່ນ້ອງຕິດຕາມຊ່ອງອາຕຽນໄລຟ໌ສະໄຕເນາະ ໃນຊ່ອງຢູທູບ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌. ເຖິງແມ່ນວ່າເຮົາຊິຢູ່ບ້ານນອກບ້ານນາ, ເຖິງເຮົາຊິຢູ່ໃນເຂດຊົນນະບົດຫ່າງໄກສອກຫຼີກ, ແຕ່ວ່າຊີວິດຂອງເຮົານັ້ນເຕັມໄປດ້ວຍຄວາມສຸກພີ່ນ້ອງ. ອັນນີ້ຄືທົ່ງນາ ເພັກສູງ ເຊິ່ງເປັນບັນຍາກາດຍາມແລງພີ່ນ້ອງ. ຊ່ວງນີ້ເປັນຊ່ວງລະດູໜາວແລ້ວ ແລະ ໃບໄມ້ກຳລັງຈະເຫຼືອງ ແລະ ກະຈະຫຼົ່ນໄປ. ສຳລັບຊາວໄຮ່ຊາວນາເນາະ ກ່ຽວເຂົ້ານາປີໄດ້ສຳເລັດເສັດສິ້ນລົງໄປ ແລະ ບັນຍາກາດຢູ່ຕາມທົ່ງນາ ໃບບອກໃບໄມ້ ພວກຫຍ້າຕ່າງໆ ພືດພັນທັນຍາຫານ ກໍຈະຫ່ຽວແຫ້ງໄປຕາມລະດູການ ແລະ ຊ່ວງນີ້ກໍເປັນຊ່ວງທີ່ລົມພັດແຮງທີ່ສຸດ ແລະ ໃບໄມ້ກໍປິວສະບັດໄປຕາມສາຍລົມ ແລະ ບັນຍາກາດທີ່ຢູ່ຕາມທົ່ງໄຮ່ທົ່ງນາ ອາດຈະຄົນໃນເມືອງບໍ່ໄດ້ສຳຜັດໄດ້, ແຕ່ວ່າຊີວິດຂອງຄົນຢູ່ບ້ານນອກ ຄືຕ້ອງດີ້ນລົນຫາຢູ່ຫາກິນຕາມທຳມະຊາດ ແລະ ໃຊ້ຊີວິດແບບໄລຟ໌ສະໄຕ. ແຕ່ສ່ວນຂ້ອຍເອງແລ້ວກໍໄດ້ອີ່ມອົກອີ່ມໃຈທີ່ໄດ້ກັບມາຢູ່ບ້ານເກີດເມືອງນອນ. ກະບໍ່ດົນພີ່ນ້ອງ, ຄືມາໃຊ້ຊີວິດຢູ່ບ້ານນອກນີ້ພຽງແຕ່ 3-4 ປີເທົ່ານັ້ນ, ອາດຈະບໍ່ຮອດ 4 ປີຊ້ຳພີ່ນ້ອງ, ເນື່ອງຈາກວ່າໄດ້ໄປດີ້ນລົນໃນຊີວິດຢູ່ໃນເມືອງ, ໄປຫາເງິນຫາຄຳ, ໄປສ້າງຊີວິດໃໝ່ ແລະ ໄປຫາຕົ້ນທຶນຊີວິດ, ແຕ່ບໍ່ເຄີຍພົບຄວາມສຸກເລີຍ. ຫຼັງຈາກທີ່ຕັດສິນໃຈໄດ້ມາຢູ່ບ້ານນອກ, ມາຢູ່ບ້ານເກີດເມືອງນອນ, ມາຢູ່ໃນສິ່ງທີ່ເຮົາປາດຖະໜາ, ມາຢູ່ໃນສະຖານທີ່ທີ່ເຮົາເກີດ ແລະ ມັນກໍມີຄວາມສຸກພີ່ນ້ອງ. ອັນນີ້ກໍອີກບັນຍາກາດໜຶ່ງທີ່ວ່າຢູ່ບ່ອນອາຕຽນໄລຟ໌ສະໄຕອາໄສຊີວິດຢູ່ ຫຼືວ່າດຳລົງຊີວິດມາເປັນເວລາ 3 ປີເຕັມໆ ຄືເຕັມໄປດ້ວຍຄວາມສຸກພີ່ນ້ອງ. ສຸກໃນທີ່ນີ້ບໍ່ໝາຍຄວາມວ່າເຮົາມີເງິນຫຼາຍພີ່ນ້ອງ, ບໍ່ແມ່ນວ່າເຮົາມີລົດຫຼູໆ, ມີອາຫານກິນລາຄາແພງໆ ແລະ ມີເງິນເດືອນສູງໆ, ມັນບໍ່ແມ່ນພີ່ນ້ອງ. ຄວາມສຸກນັ້ນຄືເຮົາໄດ້ເຫັນຍາດຕິພີ່ນ້ອງ, ເຫັນພໍ່ເຫັນແມ່, ເຫັນອ້າຍເຫັນນ້ອງມີຄວາມສຸກ, ຄືກິນເຂົ້າຮ່ວມຜ້າ, ກິນປາຮ່ວມຖ້ວຍ, ກິນກ້ວຍຮ່ວມຫວີ ແລະ ໃຊ້ຊີວິດແຕ່ລະມື້ຄືຕື່ນມື້ເຊົ້າມາ ເຮົາກະປູກຝັງລ້ຽງສັດ, ລ້ຽງງົວລ້ຽງຄວາຍ ແລ້ວກະຄ່ຳມາກໍຜູກງົວຜູກຄວາຍ, ລ້ຽງເປັດລ້ຽງໄກ່, ໂດຍສະເພາະກະລ້ຽງປູລ້ຽງປາ, ລ້ຽງໄປຕາມທຳມະຊາດ. ນີ້ຄືຊີວິດພໍ່ແມ່ທີ່ປູກຝັງເຮົາມາຕັ້ງແຕ່ນ້ອຍ. ເພາະສະນັ້ນແລ້ວ ເຮົາບໍ່ຈຳເປັນຈະວ່າຕ້ອງດີ້ນລົນໄປຫາສິ່ງໃໝ່ໆ ຫຼືວ່າສິ່ງແປກໆ. ນັ້ນ ມັນເປັນຄວາມໃຝ່ຝັນ ຫຼືເປັນສະຫວັນຊົ່ວຄາວ, ແຕ່ໃນທີ່ນີ້ມັນກໍຄືສະຫວັນທີ່ແທ້ຈິງພີ່ນ້ອງ. ຄວາມສຸກນັ້ນ ເຮົາບໍ່ຈຳເປັນຈະວ່າເຮົາຕ້ອງດີ້ນລົນໄປຫາບ່ອນອື່ນພີ່ນ້ອງ, ຄືເຮົາຢູ່ກັບສິ່ງທີ່ເຮົາມັກຮັກ, ເຮັດໃນສິ່ງທີ່ເຮົາຄິດວ່າມັນດີ, ມັນໂອເຄ, ທຸກສິ່ງທຸກຢ່າງມັນກໍຈະດີຂຶ້ນພີ່ນ້ອງ. ນີ້ຄືຊີວິດທີ່ແທ້ຈິງຂອງເຮົາເນາະ. ບາງຄົນກໍໃຝ່ຝັນມາຕັ້ງແຕ່ນ້ອຍເນາະ, ຮຽນຈົບມາແລ້ວຕ້ອງເຮັດວຽກບ່ອນສູງໆ, ຕ້ອງເຮັດວຽກມີໜ້າມີຕາ, ມີກຽດສັກສີໃນສັງຄົມ. ນັ້ນກໍເປັນເປົ້າໝາຍຂອງເຂົາ. ແຕ່ເປົ້າໝາຍຊີວິດຂອງເຮົາກໍຄື ເຮົາກັບມາຢູ່ບ່ອນນີ້, ນີ້ຄືເປັນບ້ານເກີດເມືອງນອນເຮົາ, ນີ້ເປັນບ່ອນສະຖານທີ່ເຮົາເກີດ, ນີ້ມີພໍ່ມີແມ່ ມີອ້າຍມີນ້ອງ, ນີ້ແຫຼະຊີວິດທີ່ແທ້ຈິງຂອງເຮົາ. ເພາະສະນັ້ນແລ້ວ ເຮົາບໍ່ຈຳເປັນຈະດີ້ນລົນໄປຫາທາງອື່ນ. ເພາະສະນັ້ນແລ້ວ ສຳລັບຊ່ອງອາຕຽນໄລຟ໌ສະໄຕ ອາດຈະຖ່າຍທອດພື້ນຖານຊີວິດຂອງຄົນຢູ່ບ້ານນອກເນາະ, ການໃຊ້ຊີວິດຂອງຄົນຢູ່ບ້ານນອກ, ການຢູ່ການກິນ, ການນຸ່ງຫົ່ມ, ປະເພນີຫຍັງຕ່າງໆ ພີ່ນ້ອງ. ລວມໄປເຖິງການໃຊ້ຊີວິດແບບໄລຟ໌ສະໄຕຢູ່ຕາມບ້ານນອກ ຫຼື ຢູ່ໃນເມືອງເນາະ. ແຕ່ສ່ວນຫຼາຍອາຕຽນຈະນຳສະເໜີກ່ຽວກັບຊີວິດ ວິຖີຊີວິດຂອງຊາວບ້ານ ຫຼາຍກວ່າວິຖີຊີວິດຂອງຊາວໃນເມືອງ. ເພາະສະນັ້ນເຮົາເປັນຄົນຊົນຊັ້ນຊາວນາ ເຮົາກໍຕ້ອງຄິດວ່າ ເຮົາຮອດເຖິງລະດູການເຮັດໄຮ່ເຮັດນາ ເຖິງລະດູການທີ່ວ່າເກັບກ່ຽວ ເຮົາກໍເກັບກ່ຽວ. ອັນນີ້ຄືຄວາມສຸກຂອງເຮົາ. ເພາະສະນັ້ນແລ້ວ ຜູ້ໃດທີ່ຄິດຮອດບ້ານເກີດເມືອງນອນ ເຫັນພາບນີ້ແລ້ວ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ກັບຊ່ອງອາຕຽນໄລຟ໌ສະໄຕ. ໄປກ່ອນເດີພີ່ນ້ອງ ບາຍບາຍ.